ໃນວັນທີ 3 ມີນາ 2025 ນີ້, ໜ່ວຍງານກໍ່ສ້າງຮາກຖານການເມືອງ ກົມໃຫຍ່ການເມືອງກອງທັບ ເຄື່ອນໄຫວຊຸກຍູ້ວຽກງານຮາກຖານຢູ່ສູນບັນຊາກອງບັນຊາການທະຫານແຂວງບໍ່ແກ້ວ ປະຈຳເມືອງປາກທາ, ໂດຍມີສະຫາຍພັນເອກ ແສງອະລຸນ ແກ້ວສະຫວ່າງ ຮອງຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ພ້ອມຄະນະ, ສະຫາຍ ສາລີ ວັນນະສານ ເລຂາພັກເມືອງປາກທາ, ມີກອງບັນຊາການທະຫານແຂວງ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງລາຍງານການຈັດຕັ້ງປະຕິບັດໜ້າທີ່ວຽກງານໂດຍຫຍໍ້ຈາກຄະນະກອງບັນຊາການທະຫານແຂວງບໍ່ແກ້ວ. ຈາກນັ້ນແຕ່ລະພາກສ່ວນກໍໄດ້ມີຄຳເຫັນແລກປ່ຽນກ່ຽວກັບການແກ້ໄຂສະພາບໃຫ້ມີຄວາມສະຫງົບ, ພ້ອມທັງຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງໃນຂອບເຂດທີ່ຕົນຮັບຜິດຊອບ. ໂອກາດນີ້ສະຫາຍພັນເອກ ແສງອະລຸນ ແກ້ວສະຫວ່າງ ໄດ້ຊີ້ນຳຫຼາຍບັນຫາທີ່ສຳຄັນ ເປັນຕົ້ນແມ່ນ ສືບຕໍ່ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບ ແລະ ພໍ່ແມ່ປະຊາຊົນໃຫ້ຮັບຮູ້ເຂົ້າໃຈຕໍ່ສະພາບການ ແລະ ແນວທາງຂອງຂັ້ນເທິງກ່ຽວກັບການແກ້ໄຂສະພາບການຢູ່ຂອບເຂດທີ່ຕົນຮັບຜິດຊອບໃຫ້ມີຄວາມສະຫງົບ, ປັບປຸງຊັບຊ້ອນກົງຈັກການຈັດຕັ້ງວຽກງານກໍ່ສ້າງຮາກຖານການເມືອງຢູ່ແຕ່ລະກຸ່ມບ້ານ ແລະ ຫົວໜ່ວຍກົມກອງໃຫ້ເຂັ້ມແຂງໜັກແໜ້ນ, ຕິດຕາມເກັບກຳສະພາບການເຄື່ອນໄຫວຂອງກຸ່ມຄົນທີ່ບໍ່ດີ, ເປັນເຈົ້າການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ດ້ານຕ່າງໆໃຫ້ໝົດໄປ. ພ້ອມກັນນັ້ນ, ສະຫາຍຍັງໄດ້ເນັ້ນໜັກໃຫ້ແຕ່ລະພາກສ່ວນເອົາໃຈໃສ່ເກັບກຳຜົນງານການເຄື່ອນໄຫວຂອງພະນັກງານນັກຮົບ ແລະ ອົງການຈັດຕັ້ງກ່ຽວຂ້ອງທີ່ເຂົ້າຮ່ວມເຮັດໜ້າທີ່ແກ້ໄຂສະພາບຢູ່ແຂວງບໍ່ແກ້ວ ເພື່ອປະຕິບັດນະໂຍບາຍການຄັດເລືອກຍ້ອງຍໍຜົນງານໃຫ້ສອດຄ່ອງ ແລະ ຖືກຕ້ອງ.